ບັນດາເຈົ້າຂອງໂຄງການ ແລະ ບໍລິສັດຮັບເໝົາກໍ່ສ້າງ ໄດ້ລົງຖອດຖອນແລກປ່ຽນບົດຮຽນນຳກຸ່ມບໍລິສັດໄຊຍະວົງ, ພ້ອມທັງລົງກວດກາທົດສອບຄຸນນະພາບຂອງວັດສະດຸທໍ່ນ້ຳ ກ່ອນຈະນຳໃຊ້ເຂົ້າໂຄງການກໍ່ສ້າງລະບົບນ້ຳປະປາຢູ່ແຂວງຫົວພັນ. ໃນຕອນເຊົ້າຂອງວັນທີ 15 ຕຸລາ 2019 ທ່ານ ພົມມາ ແວວລະວັນ ຫົວໜ້າກົມນ້ຳປະປາ ກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍບັນດາເຈົ້າຂອງໂຄງການກໍ່ສ້າງລະບົບນ້ຳປະປາເມືອງຊຳເໜືອ ແລະ ເມືອງສົບເບົາ ແຂວງຫົວພັນ, ບັນດາບໍລິສັດທີ່ຮັບເໝົາກໍ່ສ້າງ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ລົງພົບປະແລກປ່ຽນບົດຮຽນນຳກຸ່ມບໍລິສັດໄຊຍະວົງ ແລະ ໂຮງງານອຸດສາຫະກຳໂຕໂຢລາວ ຈຳກັດຜູ້ດຽວ ໃນນາມທີ່ເປັນເຈົ້າຂອງໂຄງການເຄີຍນຳໃຊ້ຜະລິດຕະພັນວັດສະດຸປະເພດທໍ່ນ້ຳຂອງໂຮງງານດັ່ງກ່າວ. ກະຢາກຝາກໄປໃຫ້ທາງສັງຄົມທົ່ວໄປ ແລ້ວກະຜູ້ເຮັດທຸລະກິດກ່ຽວຂ້ອງກັບນ້ຳປະປາ, ບໍລິສັດກໍ່ສ້າງ, ບໍລິສັດຈຳໜ່າຍເນາະ, ກະຢາກສົ່ງເສີມຜະລິດຕະພັນລາວຫັ້ນລະ, ໂດຍສະເພາະແມ່ນຜະລິດຕະພັນລາວທີ່ເຮັດໂດຍຄົນລາວ, ໄດ້ຄົ້ນຄວ້າ ໄດ້ບຸກບືນໂດຍຄົນລາວເຮົາເນາະ, ກະຢາກໃຫ້ສົ່ງເສີມ, ໂດຍສະເພາະແມ່ນຫຼັງຈາກທີ່ພວກເຮົາໄດ້ມີການຢັ້ງຢືນຄຸນນະພາບແລ້ວ ແທັດຜ່ານແລ້ວ ກະຢາກໃຫ້ສັງຄົມໃຊ້ທົ່ວໆໄປນະເນາະ. ຜ່ານການລົງກວດກາທົດສອບຄວາມທົນທານຂອງຜະລິດຕະພັນທໍ່ນ້ຳຂອງກຸ່ມບໍລິສັດໄຊຍະວົງຄັ້ງນີ້, ບັນດາເຈົ້າຂອງໂຄງການໄດ້ເຫັນເຖິງຂັ້ນຕອນຂະບວນການຜະລິດຕ່າງໆຂອງໂຮງງານນີ້ ແມ່ນມີຄວາມລະອຽດອ່ອນ, ຄວາມສະອາດປອດໄພ, ປາສະຈາກສານເຄມີ, ຖືກຕ້ອງຕາມລະບຽບການຂອງມາດຕະຖານສາກົນຢ່າງແທ້ຈິງ. ລະຈຸດປະສົງຢູ່ໃນມື້ນີ້ນີ້ ພະແນກພວກຂ້າພະເຈົ້າໄດ້ຮັບກຽດເຊີນຈາກກົມນ້ຳປະປາ ກະຊວງ ຍທຂ ລະກະກຸ່ມບໍລິສັດໄຊຍະວົງ ໄດ້ໃຫ້ມາກວດກາມາດຖານລະບົບທໍ່ນ້ຳປະປາທີ່ຈະນຳໃຊ້ເຂົ້າໂຄງການນ້ຳປະປາເມືອງຊຳເໜືອ ແລະ ເມືອງສົບເບົາ ແຂວງຫົວພັນ. ລະຜ່ານການກວດກາ ພວກເຮົາກໍໄດ້ເຫັນທາງດ້ານຄຸນນະພາບຂອງການຜະລິດທໍ່ຂອງກຸ່ມບໍລິສັດໄຊຍະວົງ ເປັນຕົ້ນແມ່ນໂຮງງານຜະລິດທໍ່ໂຕໂຢລາວນີ້ ຖືວ່າເຫັນວ່າໄດ້ຮັບມາດຖານດີພໍສົມຄວນ ແລະກະໄດ້ຢູ່ໃນເກດຂອງມາດຖານຂອງສາກົນ ແລະກະຖືກຕ້ອງຕາມລະບຽບການຂອງໂຄງການພວກເຮົາໄດ້ວາງອອກມາ. ສຳລັບແຂວງຫົວພັນໃນໄລຍະທີ່ຜ່ານມາ ແມ່ນເຄີຍໄດ້ນຳໃຊ້ວັດສະດຸທໍ່ນ້ຳຂອງກຸ່ມບໍລິສັດໄຊຍະວົງ ເຂົ້າໃນໂຄງການກໍ່ສ້າງລະບົບນ້ຳປະປາພາຍໃນແຂວງ ແລະ ກໍເຫັນວ່າວັດສະດຸທໍ່ນ້ຳໂຕໂຢນີ້ມີຄຸນນະພາບດີ, ບໍ່ມີການເປ່ເພ ຫຼື ແຕກຫັກງ່າຍ, ທົນທານຕໍ່ສະພາບແວດລ້ອມໄດ້ດີ. ສະນັ້ນ, ຈຶ່ງຂໍຝາກໃຫ້ກຸ່ມບໍລິສັດນີ້ສືບຕໍ່ຍຶດໝັ້ນຜະລິດທໍ່ທີ່ໄດ້ມາດຕະຖານ, ມີຄຸນນະພາບດີຂຶ້ນເລື້ອຍໆ ເພື່ອຮັບໃຊ້ສັງຄົມລາວ, ເຮັດໃຫ້ປະຊາຊົນລາວມີວຽກເຮັດງານທຳ, ມີລາຍຮັບເຂົ້າຄອບຄົວ, ໃຫ້ສົມກັບຄຳເວົ້າທີ່ວ່າ ລາວເຮັດ ລາວໄດ້, ລາວໃຊ້ ລາວຈະເລີນ.